ເຈົ້າໜ້າທີ່ຕຳຫຼວດຈະລາຈອນວາງກຳລັງລົງປະຈຳຈຸດປ້ຳນ້ຳມັນ, ປ້ອງກັນການສັນຈອນຕິດຂັດ ແລະ ຮັກສາຄວາມເປັນລະບຽບບໍ່ໃຫ້ແຊງຄິວ. ທ່ານ ສິງເພັດ ມະນີເລີດ ຄະນະກອງຈະລາຈອນເມືອງຈັນທະບູລີ ຜູ້ຊີ້ນຳວຽກງານຈັດລະບຽບໂຄສະນາ ໃຫ້ສຳພາດຕໍ່ນັກຂ່າວສຳນັກຂ່າວສານປະເທດລາວ ວັນທີ 19 ມີນາ 2026 ວ່າ ໃນໄລຍະນີ້ ພວມປະສົບບັນຫາວິກິດການຂາດແຄນນ້ຳມັນ ເຮັດໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນຫຼັ່ງໄຫຼກັນໄປຕໍ່ຄິວໃສ່ນ້ຳມັນຢູ່ຕາມປ້ຳນ້ຳມັນແຫ່ງຕ່າງໆທີ່ເປີດໃຫ້ບໍລິການ, ກໍ່ໃຫ້ເກີດຄວາມບໍ່ເປັນລະບຽບຮຽບຮ້ອຍ, ແອອັດ, ສົ່ງຜົນໃຫ້ເກີດການຈະລາຈອນຕິດຂັດ. ເພື່ອແກ້ໄຂສະພາບການດັ່ງກ່າວ, ກຳລັງຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ເພີ່ມທະວີເອົາໃຈໃສ່ ແລະ ລົງປະຈຳຈຸດສຳຄັນຕ່າງໆ, ໂດຍສະເພາະບໍລິເວນປ້ຳນ້ຳມັນ ເພື່ອຈັດສັນການຈອດລົດ ແລະ ການເຂົ້າຄິວໃສ່ນ້ຳມັນໃຫ້ເປັນລະບຽບ, ປ້ອງກັນບໍ່ໃຫ້ເກີດການຜິດຖຽງກັນ ແລະ ກໍ່ໃຫ້ເກີດການສັນຈອນຕິດຂັດ. ພ້ອມກັນນີ້ ຍັງໄດ້ມີການແນະນຳ ແລະ ປະຊາສຳພັນໃຫ້ປະຊາຊົນເຂົ້າໃຈ ແລະ ຮ່ວມມືໃນການຮັກສາຄວາມເປັນລະບຽບຮຽບຮ້ອຍ, ເປັນຕົ້ນ ການເຂົ້າຄິວຕາມລຳດັບ, ບໍ່ແຊງຄິວ ແລະ ບໍ່ຈອດລົດໃນຈຸດທີ່ຫ້າມຈອດ ເພື່ອຮັກສາຄວາມເປັນລະບຽບຮ່ວມກັນ. ການປະຕິບັດໜ້າທີ່ຢ່າງເຂັ້ມງວດຂອງເຈົ້າໜ້າທີ່ຕຳຫຼວດຈະລາຈອນ ບໍ່ພຽງແຕ່ຊ່ວຍຫຼຸດຜ່ອນການຕິດຂັດການຈະລາຈອນເທົ່ານັ້ນ, ແຕ່ຍັງສ້າງຄວາມເປັນລະບຽບ ແລະ ວິໄນໃນສັງຄົມອີກດ້ວຍ. ຢ່າງໃດກໍຕາມ, ຜູ້ໃຊ້ລົດໃຊ້ຖະໜົນຕ້ອງປະຕິບັດຕາມຄຳແນະນຳຂອງເຈົ້າໜ້າທີ່ ເພື່ອຮ່ວມກັນຮັກສາຄວາມເປັນລະບຽບ ແລະ ຄວາມປອດໄພໃນການສັນຈອນ.